ສະບາຍດີທຸກຄົນ, ມື້ນີ້ກໍມາກູ້ຫອມເນາະ, ມາເບິ່ງຫອມບົວເດີ. ມື້ນີ້ກໍມາກູ້ຫອມບົວແດງ ນີ້ ນີ້ຫອມບົວແດງຫົວໃຫຍ່ບໍ່ທຸກຄົນ? ມື້ນີ້ກໍມາກູ້ໝົດເຊົ້າເລີຍເນາະນີ້. ອ້າຍກັບພໍ່ແມ່ຈຶ່ງໄປກູ້ເນາະ. ເດັກນ້ອຍໄປໂຮງຮຽນບໍ່ໄດ້ມານຳເດີ. ນີ້ ອັນນີ້ກໍຄືກູ້ເຊົ້າໜຶ່ງໄດ້ເທົ່ານີ້ເນາະ. ແມ່ ປີນີ້ແມ່ເຮັດຈັກໂລແມ່? 30 ໂລ. ຫອມບົວ 30 ຫອມທຽມ ປະມານ 30 ເນາະ. ຫອມທຽມ ຫອມທຽມເດ້ 70 ໂລນີ້ລະ. ໂອ້ 70 ໂລຫອມທຽມ. ປີນີ້ກັບປີກາຍ ອັນເລີເຮັດຫຼາຍກ່ອນ. ປີນີ້ຫຼາຍກ່ອນ ປີນີ້ຫຼາຍກ່ອນ. ແຕ່ວ່າຖ້າເບິ່ງເດີວ່າມັນ ຕອນແລ້ວມັນຊິໄດ້ຫຼາຍກ່ອນປີກາຍບໍ່? ປີກາຍກັບປີນີ້ອັນເລີງາມກ່ອນ? ປີນີ້ກໍງາມກ່ອນປີກາຍ. ໂອ້ ປີນີ້ງາມກ່ອນເນາະ. ເບິ່ງ ຄືຊິໄດ້ຫຼາຍຢູ່ປີນີ້ນີ້. ນີ້ ເປັນຫົວໃຫຍ່ ເບິ່ງຫົວມັນໃຫຍ່ແຮງເນາະ. ເບິ່ງທຸກຄົນ ອັນນັ້ນກໍຄືກູ້ແລ້ວເຄິ່ງໜຶ່ງແລ້ວເນາະ, ຍັງເຄິ່ງໜຶ່ງເດີນີ້. ນີ້ ຄັກສຸດນີ້ ເປັນແຖວມາເລີຍເນາະ. ເພາະວ່າກູ້ແຕ່ເຊົ້າມາຮອດແລງ. ຕອນນີ້ຕອນສວຍຮ້ອນແຮງເດີທຸກຄົນນີ້. ຕອນນີ້ກະໃກ້ຈະກັບບ້ານແລ້ວເນາະ ເພາະວ່າມັນກະຄ້າຍແລງຈະຄ່ຳແລ້ວເນາະ. ນີ້ຫອມບົວ ອັນນີ້ກໍຄືຫອມບົວແດງເດີນີ້. ຫອມບົວເຫຼືອງເຮົາກູ້ວານນີ້ແລ້ວແລ້ວເນາະ. ກູ້ຫອມບົວແລ້ວກໍຈະໄປກູ້ຫອມທຽມເດີ. ທຸກຄົນ ນ້ອງຈະມາກູ້ໃຫ້ເບິ່ງເດີວ່າມັນເປັນແນວໃດເນາະ. ກູ້ງ່າຍໆໜຶ່ງເດີ. ໂອ້ ຫົວນີ້ໃຫຍ່ແຮງ. ເບິ່ງໆ ເອົາກ້ອງຫຍັບມາເບິ່ງ ຫົວນີ້ນະ. ປ້າ ຈົນວ່າຫຼົ່ນ ເບິ່ງ ນີ້. ໂອ້ ຊິຫຼົກໃຫ້ເບິ່ງເດີ. ນີ້ທຸກຄົນ ຂຸມໜຶ່ງບາງອັນຈະໄດ້ສ່ຳນີ້ເນາະ, ບາງອັນກໍບໍ່ໄດ້ສ່ຳນີ້ເດີ. ເພາະວ່າບາງອັນກໍນ້ອຍ ບາງອັນກໍໃຫຍ່ຫັ້ນນະ. ເບິ່ງແມ່ຫຼົກໄດ້ເປັນກຳລະ. ນີ້ ມັດຊະແມ່. ເຮົາໄດ້ເປັນກຳແລ້ວ ເຮົາກໍມາມັດໃສ່ກັນເນາະ. ບາງບ່ອນມັນກໍຈະເປັນແນວນີ້ເນາະ, ບາງອັນກໍແດງໆ. ອັນນີ້ຈະແມ່ນຫອມບົວແດງ ບໍ່ແມ່ນຫອມບົວເຫຼືອງ. ຫອມບົວເຫຼືອງເຮົາກູ້ແລ້ວວານນີ້ແລ້ວເນາະ. ສອງສາມຂຸມກໍເປັນມັດໜຶ່ງແລ້ວເນາະ. ປີນີ້ງາມເນາະແມ່ເນາະ. ງາມປີນີ້ ງາມກ່ອນປີກາຍຫວາ? ຫົວອ່ອນດີ. ອຸ້ຍ ຫົວນີ້ຄືໃຫຍ່ແທ້ ຫຼົກຄືບໍ່ໄດ້ ບໍ່ໄດ້. ໂອ້ຍ ມັນໃຫຍ່ແຮງ. ວ້າ ທຸກຄົນ ຄວາມໃຫຍ່. ຄົນ ມື້ນີ້ກໍຄ່ຳແລ້ວເນາະ ຂໍຕົວລາໄປກ່ອນ ບາຍບາຍ ເຈີກັນໃໝ່ຄລິບຕໍ່ໄປ.